ສະບາຍດີ, ຄລິບນີ້ຈະມາແນະນຳວິທີການກັອບປີ້ລິ້ງສົ່ງໃຫ້ໝູ່ຄູ່ສະໝັກ ແລະ ຕັດລິ້ງໃຫ້ສັ້ນລົງເພື່ອບໍ່ໃຫ້ເກະກະໃນໜ້າຈໍໂທລະສັບຂອງເຮົາ. ໃຫ້ເຮົາກົດເຂົ້າແອັບຂອງເຮົາໄປເລີຍ, ກົດເຂົ້າແອັບແລ້ວກໍໃສ່ລະຫັດເຂົ້າໄປເນາະ, ລະຫັດຜ່ານເຂົ້າລະບົບໄປເລີຍ. ຫຼັງຈາກທີ່ເຂົ້າມາລະບົບແລ້ວ ເຫັນແຈ້ງການແບບນີ້ກໍກົດອອກ. ອັນນີ້ຄືໜ້າຫຼັກຂອງແອັບເຮົາ. ໃຫ້ເຮົາເລື່ອນຂຶ້ນມາ, ເລື່ອນຂຶ້ນມາ ມາຫາຄຳວ່າ QR code ຕົວນີ້ ນີ້ເນາະ ນີ້ ກົດເຂົ້າໄປເລີຍ. ກົດເຂົ້າຫ້ອງ QR code ຂຶ້ນມາແລ້ວ ມັນຈະມີໃຫ້ກັອບປີ້ລິ້ງຢູ່ດ້ານລຸ່ມນີ້ເນາະ. ໃຫ້ເຮົາກົດຄຳວ່າກັອບປີ້ລິ້ງນີ້ ກົດໄປເລີຍ. ຕົວນີ້ກົດກັອບສຳເລັດແລ້ວ. ມັນຈະມີສາມວິທີໃນການສະໝັກດ້ວຍກັນ. ໜຶ່ງ ແນະນຳໃຫ້ໝູ່ຄູ່ເຮົາ ຖ້າວ່າໄປຫາກັນ ໄປພໍ້ກັນຢູ່ໃກ້ກັນເນາະ ດາວໂຫຼດແອັບຂຶ້ນມາແລ້ວສະແກນ QR code ນີ້ໄດ້ ຫຼືວ່າໂທລະສັບໝູ່ຄູ່ຫາກວ່າສະໝັກບໍ່ໄດ້ ເວີຊັນບໍ່ສູງ ຫຼືວ່າໂທລະສັບລຸ້ນເກົ່າຊີ້ນະເນາະ ຫຼືວ່າເນັດຊ້າ ຫຼືວ່າແບັດໝົດ ສາມາດມາກົດເມນູຕົວທີສອງນີ້ໄດ້ເນາະ. ອັນນີ້ຄືການສະໝັກເພື່ອໃຫ້ສະດວກສະບາຍ. ເມື່ອກີ້ນີ້ເຮົາກັອບປີ້ລິ້ງສຳເລັດແລ້ວເນາະ, ກັອບປີ້ລິ້ງແລ້ວໃຫ້ເຮົາໄປສົ່ງ. ສົມມຸດວ່າຕົວຢ່າງເຮົາຈະສົ່ງໃຫ້ມີນາ, ຕົວຢ່າງຈະສົ່ງໃຫ້ມີນາ ກໍອັນນີ້ສົ່ງທາງ Messenger ໄດ້, ສົ່ງທາງ WhatsApp ທາງ LINE ທາງ WeChat ສົ່ງໄດ້ທຸກຊ່ອງທາງເລີຍ. ກົດຄ້າງວາງ ແລ້ວກໍສົ່ງ. ຕົວນີ້ເປັນລິ້ງແບບຍາວ, ແຕ່ຕໍ່ໄປນີ້ຈະມາແນະນຳວິທີການຕັດລິ້ງໃຫ້ສັ້ນລົງ. ໃຫ້ເຮົາເຂົ້າ Google ໄປກໍໄດ້ ແລ້ວພິມພາສາອັງກິດ is.gd ແລ້ວກໍກົດເສີດຫາ ປຶບ ຈະໄດ້ໜ້າເວັບໄຊຕົວນີ້ຂຶ້ນມາແລ້ວ. ໃຫ້ເຮົາມາກົດຄ້າງໃນຫ້ອງສີ່ຫຼ່ຽມນີ້ ແລ້ວກົດວາງ, ວາງແລ້ວກົດ Shorten ໄປ ຈະໄດ້ລິ້ງແບບສັ້ນໆ. ຕົວນີ້ຈະເປັນລິ້ງ, ເຮົາກໍກົດຄ້າງ ແລ້ວກໍຄັດລອກເປັນແບບຂໍ້ຄວາມນີ້. ໂອເຄ ທຳໄມ ຄັດລອກແບບຂໍ້ຄວາມນີ້ ແລ້ວກໍໄປສົ່ງຄືເກົ່າໄດ້ເນາະ. ສົມມຸດວ່າອັນນີ້ມີນາ, ຕົວນີ້ເປັນລິ້ງແບບຍາວ, ເຮົາມາກົດຕົວລິ້ງແບບສັ້ນ ວາງ ສົ່ງໄດ້. ກົດລິ້ງໃດຂໍ້ມູນກໍຍັງຄືເກົ່າເນາະ, ແຕ່ຕົວໜຶ່ງເປັນແບບສັ້ນ ແລ້ວກໍແບບຍາວ. ອັນນີ້ຄືລິ້ງສຳລັບສົ່ງໃຫ້ໝູ່ຄູ່ສະໝັກເນາະ. ນ້ອງຍັງບໍ່ທັນມີເງິນ ວ້າຍ ບໍ່ເປັນຫຍັງ ມາຟຣີ ເນຍ ຕອບນ້ອງສາວໄປເລີຍ ມາຟຣີກ່ອນ. ໂອເຄເນາະ, ໃນການກັອບປີ້ລິ້ງ ແລ້ວກໍຕັດລິ້ງກໍງ່າຍໆ ສັ້ນໆ ແບບນີ້ເລີຍເນາະ, ສັ້ນໆ ແບບນີ້ເລີຍ. ໃນຄລິບນີ້ກໍຈົບພຽງເທົ່ານີ້, ພົບກັນໃນຄລິບຕໍ່ໄປ. ຂໍຂອບໃຈ.